ນີ້ກໍຈະເປັນຕົວເມືອງຂອງໄຊສະຖານເນາະ ທາງດ້ານໜ້າກໍຈະແມ່ນຫ້ອງການຕ່າງໆ ລຽງໄປຕາມແຄມທາງເລີຍ. ບ້ານຂອງປະຊາຊົນກໍຈະຢູ່ທາງນັ້ນ ຫ້ອງການຕຳຫຼວດ ໂຮງໝໍ. ເປັນເມືອງທີ່ຕັ້ງຢູ່ຈອມພູເຂົາເລີຍເນາະ. ອັນນີ້ກໍຈະເປັນພື້ນທີ່ທີ່ເພິ່ນກະກຽມໃນການເຮັດໄຮ່ເຮັດສວນເນາະ ເປັນຈູດຖາງລຽບຮ້ອຍແລ້ວ ລໍຖ້າແຕ່ຝົນຕົກມາແລ້ວກໍແມ່ນໃສ່ເຂົ້າເນາະ. ອາກາດຍາມນີ້ກໍຈະແມ່ນມົວໆແດ່ ເພາະວ່າເປັນຊ່ວງໃນການກະກຽມໃນການເຮັດໄຮ່ເຮັດສວນເນາະ. ວິວອ້ອມຮອບເລີຍ. ຜູ້ຄົນກໍມາຫຼາຍຢູ່ ແຕ່ວ່າຈະ ມື້ນີ້ນີ້ກໍຫຼາຍ ແຕ່ບໍ່ຫຼາຍປານໃດເນາະ. ວິວໂດຍລອບ. ອາກາດຖືວ່າເຢັນດີ ລົມພັດເນາະມື້ນີ້ເນາະ.